ະບາຍດີທ່ານຜູ້ຊົມຜູ້ຟັງເບິດທຸກຜູ້ທຸກຄົນ ຄົນລາວເຮົາ. ຂ້າພະເຈົ້າຖາມສະບາຍດີເດີພີ່ນ້ອງເດີ. ເຂົ້າຫົວເລື່ອງກັນອີກເລື່ອງໜຶ່ງ. ປັດຈຸບັນເຫັນຂ່າວອອກມາຈາກປະເທດລາວ, ເຫັນພີ່ນ້ອງ, ເຫັນປະຊາຊົນປຸ້ມລຸມກັນ, ພາກັນແປງຖະໜົນຫົນທາງ, ຂົວຫັກ, ຂົວເພ. ເຫັນແນວນີ້ຫັ້ນກະ ທີ່ຈິງຊິດີໃຈ ສຳລັບຂ້າພະເຈົ້າຢູ່ໃນລະບອບປະຊາທິປະໄຕ ເຫັນແນວນັ້ນຫັ້ນ ບໍ່ດີໃຈເດ້ພີ່ນ້ອງເດ້. ບໍ່ແມ່ນຂີ້ສຽດຂີ້ເຫຼືອ ຫຼືວ່າມາຕິຊົມຫຍັງກັນ, ແຕ່ເຮັດແນວນັ້ນຫັ້ນ ມັນບໍ່ຖືກຕ້ອງ. ວຽກຂົວຫັກ, ຖະໜົນເປ່ເພ, ໂຮງຮຽນ, ໂຮງໝໍ, ເລື່ອງສາທາລະນະຕ່າງໆ ລະແມ່ນທຳມະດາຕ້ອງເປັນວຽກຂອງລັດຖະບານ. ແລະນີ້ເຮົາມາເຫັນວຽກແນວນີ້ລະແມ່ນປະຊາຊົນເປັນຜູ້ເຮັດ. ບໍ່ເປັນລະ, ບໍ່ດີໃຈ, ບໍ່ເຫັນນຳ. ເພາະວ່າຖ້າຫາກວ່າປະຊາຊົນຊິມາພາກັນເຮັດແປງໄປຕະຫຼອດ, ຊົ່ວຟ້າດິນສະຫຼາຍ, ກໍສະແດງວ່າລັດຖະບານນັ້ນບໍ່ເຮັດວຽກຂອງຕົນເອງ, ເອົາປະຊາຊົນເປັນຂີ້ຂ້າມາໃຊ້, ເປັນຄອຍເປັນຄວາຍ. ທຸກສິ່ງທຸກຢ່າງລະແມ່ນປະຊາຊົນເປັນຜູ້ເຮັດ, ມັນກໍບໍ່ຖືກຕ້ອງລະບໍ? ທະນາຍຄວາມກໍທະນາຍຄວາມ, ຕຳຫຼວດກໍຕຳຫຼວດ, ເຈົ້າແຂວງກໍເຈົ້າແຂວງ, ຖຽງກັນ ຂ້າພະເຈົ້າກໍຊິຖຽງ. ເພາະເຮັດແນວນີ້ ມັນກໍແມ່ນສັກດິນາຄອງເມືອງ ຄັນຊິເວົ້ານະ. ໂຈນຄອງເມືອງ. ສັກດິນາຄອງເມືອງກໍແມ່ນຕົນເອງໄດ້ເປັນເຈົ້າເປັນນາຍແລ້ວ, ບັດນີ້ເປັນລັດຖະບານແລ້ວກໍຂົ່ມເຫງຜູ້ອື່ນລະບັດນີ້. ຕົວຢ່າງປະຊາຊົນລາວປັດຈຸບັນນີ້ ເຫັນແປງຂົວ ພາກັນປ່າວເຕືອນກັນ, ປະຊາຊົນກໍໄດ້ ບໍ່ຖືກຕ້ອງເດີລັດຖະບານເດີ. ສະຫຼຸບແລ້ວນະ ຂໍຕິຊົມແດ່. ຄັນບໍ່ປາກບໍ່ເວົ້າ ເຂົາກໍວ່າຄົນລາວຢູ່ທົ່ວໂລກ ເຫັນປະຊາຊົນເປັນຂີ້ຂ້າມາໃຊ້ລັດຖະບານ ບໍ່ພາກັນປາກກັນໃຫ້ຄວາມຄິດຄວາມເຫັນ. ດັ່ງນັ້ນ ຂ້າພະເຈົ້າກໍຢາກມາປາກມາເວົ້າຫັ້ນລະ. ມາປຸກລຸກລັດຖະບານໃຫ້ເພິ່ນຕື່ນຂຶ້ນ. ເດີນທາງຜິດ, ເຮັດບໍ່ຖືກຕ້ອງ. ລັດຖະບານຕ້ອງນຳພາຊາດ, ນຳພາປະຊາຊົນ, ຊ່ອຍເຫຼືອລະ ລັດຖະບານເດ້. ວຽກລະແມ່ນຊ່ອຍເຫຼືອປະຊາຊົນ. ມັນບໍ່ແມ່ນວ່າ ອັນບ້ານເຈົ້າກໍກຸມຕົນເອງ, ອັນໃດເຈົ້າກໍກຸມຕົນເອງ. ຄັນວ່າຊັ້ນນັ້ນ ລັດຖະບານມີມາໄວ້ເຮັດຫຍັງ? ມີມາໄວ້ຂາຍຊາດຫວາ? ບ່ອນເງິນ, ບໍ່ເງິນບໍ່ຄຳ, ບໍ່ໂລຫະ, ຕົ້ນໄມ້, ແມ່ນ້ຳລຳທານ, ຊັບໃນດິນ, ສິນໃນນ້ຳ, ປະຊາຊົນຈັບບໍ່ໄດ້, ໄປໄກ່ບໍ່ໄດ້. ລະມີຕັ້ງແຕ່ລັດຖະບານພາກັນເຮັດ, ພາກັນຂາຍ, ພາກັນສ້າງ, ພາກັນຂຸດ, ພາກັນຄົ້ນ, ລະຊິວ່າຕົນເອງເປັນລັດຖະບານ. ໂຕນີ້ເຮັດກໍເຮັດໄດ້, ແຕ່ວ່າກໍເປັນລັດຖະບານທີ່ຜະເດັດການ, ສັກດິນາຄອງເມືອງ, ໂຈນຄອງເມືອງ, ມັນເປັນແນວນັ້ນເດ້. ດັ່ງນັ້ນກໍພາກັນເຊົາຫັ້ນແຫຼະ ຜູ້ໃດເປັນລັດຖະບານກໍໄດ້. ຄັນເປັນນຳລະບອບ ກໍພາກັນປ່ຽນລະບອບ ແລະຕົນເອງຊິເປັນຝີໃສ່ຂີ້ແຮ່ຕະຫຼອດ ຍ່າງເລາະທົ່ວປະເທດ ແລ້ວຕົນເອງສະຫຼາດສ່ອງໃສ ມັນບໍ່ໄດ້. ຊາດທຸກຍາກ ຊາດລົ້ມຈົມ ເງິນບໍ່ເຂົ້າຄັງ ຄົນໂກງຊາດ. ຜູ້ໃດເຂົ້າພັກເຂົ້າລັດກໍໂກງຊາດ ຂາຍຊາດ ເອົາເງິນພາສີປະຊາຊົນ ນັບຕັ້ງແຕ່ຂ້າລາຊະການຕ່າງໆ ມືຍາວສາວໄດ້ສາວເອົາ ແຕ່ປ່ອຍໃຫ້ປະຊາຊົນຜູ້ດຽວເປັນຜູ້ເບິ່ງແຍງຖະໜົນຫົນທາງເປ່ເພ. ໂຕນີ້ລັດຖະບານຕ້ອງໄດ້ປ່ຽນໄດ້ແປງ. ມັນບໍ່ໃຫ້ຊາດຈະເລີນດອກໂຕນີ້ນະ. ປະຊາຊົນເພິ່ນຊິເອົາເງິນມາຕັ້ງແຕ່ໃສ? ເອົາເຫື່ອເອົາແຮງມາຕັ້ງແຕ່ໃສ? ເອົາສະຕິປັນຍາມາແປງຂົວ ແປງຖະໜົນຫົນທາງ ຊິເອົາໃສມາ? ແນວປະຊາຊົນບໍ່ແມ່ນນັກວິຊາການ. ປະຊາຊົນພັດປະຊາຊົນຜູ້ທຸກຜູ້ຍາກ ບ້ານນອກຄອກຄະເມ ຜູ້ບໍ່ໄດ້ຮ່ຳບໍ່ໄດ້ຮຽນ ບໍ່ມີການສຶກສາ ໃສກໍບໍ່ໄດ້ໄປ ເກີດມາແລ້ວເຫັນຕັ້ງແຕ່ຢູ່ບ້ານຫັ້ນ ບໍ່ໄດ້ອອກນອກປະເທດ ບໍ່ຮູ້ຈັກວ່າຊາວໂລກເຂົາຮອດໃສລະ. ດັ່ງນັ້ນ ລັດຖະບານຄວນເບິ່ງແຍງໂຕນີ້ ແກ້ໄຂບັນຫາ. ອັນນີ້ຝາກໄປເຖິງລັດຖະບານແນວນັ້ນ. ບັດນີ້ເຮົາມາຝາກເຖິງປະຊາຊົນບັດນີ້. ຕິແຕ່ລັດຖະບານຫຼາຍກໍບໍ່ໄດ້. ປະຊາຊົນຕົນເອງກໍເກີດມາ ກໍມີສິດມີສຽງໃນຕົວະ. ເບິ່ງເພິ່ນແດ່ ເບິ່ງພຸ້ນແດ່ ເບິ່ງພີ້ແດ່. ອັນນີ້ລັດຖະບານບອກຫຍັງກໍພາກັນເຮັດ ລະຕິວ່າທຸກວ່າຍາກ. ພຸ້ນ ແປງຂົວແປງຫຍັງກໍໄປຂໍເງິນນຳຄົນລາວຢູ່ນອກປະເທດ ຝາກເງິນຝາກຄຳມາຊ່ອຍກັນ. ປະຊາຊົນນີ້ກໍທຸກຍາກເດ້ ບໍ່ມີເງິນຄຳແປງຂົວແປງຖະໜົນຫົນທາງເດ້. ພວກເຈົ້າກໍເວົ້າຜິດປະຊາຊົນຫັ້ນລະ. ເປັນຫຍັງບໍ່ເອີ້ນໃສ່ລັດຖະບານຫັ້ນ? ກໍໃຊ້ສິດໃຊ້ສຽງຂອງຕົນເອງ. ຊາດ ໝົດຊາດ ໝົດປະເທດນັ້ນກໍເປັນຂອງປະຊາຊົນ. ມັນບໍ່ແມ່ນເປັນຂອງລັດນັ້ນ ພັກນີ້ ທ່ານນັ້ນ ມັນບໍ່ແມ່ນ. ພວກເຈົ້າເອງເປັນຄົນອ່ອນແອ ເປຍລອຍ ຈັກເພິ່ນບອກຫຍັງກໍເຮັດ. ຕົນເອງທຸກເທົ່າໃດແຮ່ງຊ້ຳ. ດິນດອນຕອນຫຍ້າກໍແມ່ນລັດຖະບານເອົາໄປໃຫ້ຊາດອື່ນໝົດລະ. ແປງຂົວ ແປງຖະໜົນ ຍັງໄປແປງອີກ. ເຈົ້ານາຍມາຢາມ ເຮັດຢູ່ເຮັດກິນໃຫ້ກິນອີກ ເກັບເງິນເກັບຄຳກັນ. ຕ້ອງໄດ້ຖາມກັນເດ້ ປະຊາຊົນເດ້ ພວກເຮົານີ້ມີລັດຖະບານບໍ່? ຄັນວ່າມີ ຄັນມີເປັນຫຍັງເພິ່ນບໍ່ມາຊ່ອຍປະຊາຊົນເດ້? ເຮົາຕ້ອງໄດ້ຍົກບັນຫາຖາມກັນຂຶ້ນເດ້. ຫ້ວຍ ລັດຖະບານກໍເພື່ອຊາດເພື່ອປະຊາຊົນ. ຍາມໃດກໍວ່າຮັກຊາດ, ຍາມໃດກໍວ່າເປັນຫ່ວງຊາດ, ຍາມໃດກໍວ່າເຮົານີ້ເຮັດເພື່ອປະຊາຊົນເດ້. ເພິ່ນບໍ່ມາເຮັດ, ພວກເຈົ້າໝົດປະເທດຫັ້ນ ກໍພາກັນປາກກັນເວົ້າ ລຸກຂຶ້ນຊີ້ມືໃສ່ລັດຖະບານ. ມັນຕ້ອງເປັນແນວນັ້ນ. ຄັນຢາກມີຊີວິດຊີວາແບບປະເທດອື່ນນະ. ອັນເຄື່ອງຊິນຸ່ງກໍບໍ່ມີ, ເກີບຊິໃສ່ຕີນກໍບໍ່ມີ, ໜ້າດຳກຳໝໍ້ ເຮັດວຽກໃຫ້ລັດຖະບານ. ສຳລັບຝ່າຍລັດຖະບານຢູ່ທາງຂາຍບໍ່ເງິນບໍ່ຄຳ, ມີເງິນໂກດເງິນລ້ານ. ຝ່າຍປະຊາຊົນທຸກຍາກ ເຮັດວຽກທຸກສິ່ງທຸກຢ່າງ ແລະ ມີຕັ້ງແຕ່ປະຊາຊົນ, ແຕ່ພວກເຈົ້າບໍ່ມື່ນຫູບໍ່ມື່ນຕາ ປະຊາຊົນນີ້ລະ. ຂ້ອຍເອງອອກມາປາກມາເວົ້າກໍແມ່ນເພື່ອຈະພວກເຈົ້າ, ຢາກໃຫ້ພວກເຈົ້າ ມີຊີວິດຊີວາແບບສົດຊື່ນແຈ່ມໃສແບບຊາວຕ່າງຊາດ. ຈັ່ງມາປາກມາເວົ້າເດ້. ບໍ່ແມ່ນວ່າສັ່ງພີ່ສັ່ງນ້ອງ ມາຍໍມາຫຍັນເນາະ ເຈົ້າເນາະ ເຈົ້າເປັນຄົນລາວອອກຈາກປະເທດລາວ ແລ້ວຈະມາເຮັດມາເວົ້າ ມັນບໍ່ແມ່ນ. ຄົນຮັກຊາດ ຄົນຮັກປະຊາຊົນ ຄົນຮັກພວກເຈົ້ານີ້ ແບບຂ້ອຍນີ້ ຂ້ອຍຕ້ອງມາປາກມາເວົ້າ ເພາະເປັນຫ່ວງເຈົ້າ. ເຫັນພວກເຈົ້າໜ້າດຳກຳໝໍ້ ຂຸດດິນສິນໄມ້ ແປງຖະໜົນຫົນທາງ ເຮັດຂົວ ກໍຍັງເສຍໃຈລະ ເຫຼືອໃຈ. ບໍ່ຢາກໃຫ້ພວກເຈົ້າຕົກທຸກໄດ້ຍາກ. ບໍ່ຢາກໃຫ້ພວກເຈົ້າເປັນຂີ້ຂ້າມ້າໃຊ້ຂອງກຸ່ມຜະເດັດການ ຫຼືວ່າລັດຖະບານຂອງພວກເຈົ້າເອງ. ຄັນວ່າຊັ້ນກໍຊິມີຄົນມາຖາມ ເຈົ້າມານຳຊະ ມານຳມາພາຊາດແມ ກັບມາແມ ມານຳພາແມ. ອັນນີ້ໄດ້ຍິນຫຼາຍເທື່ອລະ. ຄວາມເວົ້າແນວນີ້ຫັ້ນບໍ່ຖືກຕ້ອງເດີ ຢ່າພາກັນເວົ້າເດ້ ໜ້າອາຍຊາດອື່ນເດ້. ພີ່ນ້ອງໄທເຂົາໄດ້ພາສາລາວຫັ້ນ ໜ້າອາຍເຂົາ. ຂ້າພະເຈົ້າແມ່ນຄົນເຊື້ອຊາດລາວ ສັນຊາດອາເມລິກາ ເອີ້ນຂ້າພະເຈົ້າໄປປົກຄອງພວກເຈົ້າ ບໍ່ຖືກຕ້ອງ. ລາວ ໝາຍເຖິງພວກເຈົ້ານັ້ນ ຕ້ອງເປັນເອກະລາດ. ບໍ່ໃຫ້ຈີນ, ບໍ່ໃຫ້ຫວຽດ, ບໍ່ໃຫ້ຝຣັ່ງ, ບໍ່ໃຫ້ອາເມລິກາ, ບໍ່ໃຫ້ຜູ້ໃດຕ່າງຊາດນີ້ໄປປົກຄອງພວກເຈົ້າ, ມັນບໍ່ຖືກ. ລາວໃນພວກເຈົ້ານັ້ນປົກຄອງກັນເອງ. ຢ່າໄດ້ໄປເອີ້ນຊາດອື່ນເຂົ້າໄປປະເທດລາວ ແລ້ວວ່າມາປົກ ມາເປັນນາຍຂ້ອຍແມ້ເຈົ້ານະຫັ້ນນະ. ຢ່າສູ່ເຮັດ ໜ້າອາຍ. ຄືວ່າຄົນລາວນີ້ໂງ່ຈ້າລ້າຫຼັງ. ໂອ້ ລັດຖະບານເຮົານີ້ເຮັດບໍ່ຖືກຕ້ອງແລ້ວເນາະ ພີ່ນ້ອງເນາະ, ກົດຂີ່ຂົ່ມເຫງເຮົາເນາະ. ພາກັນລຸກຂຶ້ນ, ປາກຂຶ້ນ, ເວົ້າຂຶ້ນ, ຕໍ່ສູ້ເພື່ອສິດທິຂອງປະຊາຊົນ. ກຸ່ມໂຈນໄດ້ເປັນລັດຖະບານ ເຂົາບໍ່ເຊົາໃດ ເພາະເຂົາຫັ້ນມີອຳນາດ, ເຂົາມີເງິນມີຄຳ, ເຂົາມີຊື່ມີສຽງ, ເຂົາບໍ່ໄດ້ທຸກ, ເຂົາບໍ່ໄດ້ຍາກ, ລົງເຮືອນຕີນເຂົາບໍ່ໄດ້ຢຽບຂີ້ດິນ, ຍົນເຂົາກໍມີຂີ່, ລົດເຂົາກໍມີຂີ່, ເຮືອນເຂົາກໍມີຫຼາຍຫຼັງ. ເຂົາມີຂີ້ຂ້າມ້າໃຊ້. ພວກປະຊາຊົນຕ້ອງໄດ້ລຸກຂຶ້ນຕໍ່ສູ້ເພື່ອເອົາສິດທິຂອງຕົນເອງ. ຢ່າສູ່ໄປຫວັງຊາດອື່ນ, ຢ່າສູ່ມາຫວັງລາວນອກ. ລາວນອກເພິ່ນຊ່ອຍໄດ້ແຕ່ສິ່ງທີ່ພວກເພິ່ນຊ່ອຍໄດ້. ອັນຊິໃຫ້ລາວນອກນີ້ໄປເດີນຂະບວນຢູ່ພຸ້ນ ນຳພາພວກເຈົ້າໄລ່ຂ້າລັດຖະບານ, ໂນ ມັນບໍ່ຖືກຕ້ອງ. ລາວນອກພວກເຮົາກໍມີສັນຊາດ, ໂດຍສະເພາະຂ້າພະເຈົ້າແມ່ນສັນຊາດອາເມລິກາ, ຂ້າພະເຈົ້າຈະບໍ່ໄປລົບກວນພີ່ນ້ອງຄົນລາວເດັດຂາດ, ເພາະມັນບໍ່ຖືກຕ້ອງ. ສິ່ງທີ່ຂ້າພະເຈົ້າເວົ້າປັດຈຸບັນ ແລະ ແມ່ນສິ່ງທີ່ຂ້າພະເຈົ້າເຮັດໄດ້. ເປີດຫູເປີດຕາພີ່ນ້ອງ, ເພາະພີ່ນ້ອງນັ້ນໄດ້ຖືກລັດຖະບານລ້າງສະໝອງມາໄດ້ 49 ປີລະ, ບໍ່ຮູ້ໝອກ, ບໍ່ຮູ້ຝົນ, ບໍ່ຮູ້ແດດ, ບໍ່ຮູ້ຄ່ຳ, ບໍ່ຮູ້ມືດ. ເພິ່ນບອກແປງຂົວກໍແປງ, ເພິ່ນບອກແປງຖະໜົນກໍແປງ, ເພິ່ນບອກຕື່ນຍາມໃດກໍໄດ້ຕື່ນ, ເພິ່ນບອກລຸກຍາມໃດກໍໄດ້ລຸກ, ເພິ່ນບອກບໍ່ກິນເຂົ້າກໍບໍ່ກິນ. ເພິ່ນບອກໂຕນໄປປະເທດໄທ ໄປເປັນຂີ້ຂ້າມ້າໃຊ້ ເຂົາກໍໄປ. ອັນນີ້ຂ້າພະເຈົ້າອອກມາປຸກລຸກພວກທ່ານ ໃຫ້ຮູ້ຈັກໃຊ້ສິດໃຊ້ສຽງຂອງຕົນເອງ, ໃຫ້ມື່ນຫູ, ໃຫ້ມື່ນຕາ, ເພື່ອຢາກໃຫ້ພີ່ນ້ອງຢູ່ພາຍໃນປະເທດລາວໝົດທຸກຄົນ, ໝົດທຸກຊົນຊັ້ນຊົນເຜົ່າ ມີສິດມີສຽງ. ການມີສິດມີສຽງ ປະຊາຊົນຕ້ອງໄດ້ສູ້ເອົາ, ສູ້ເອົານຳຜະເດັດການນີ້. ແບບປະເທດຊີເຣຍມໍ່ໆມານີ້, ບໍ່ເວົ້າໄປຫຼາຍຊະ, ປະເທດຊີເຣຍ, ຊີເຣຍກໍມີລັດຖະບານທີ່ຜະເດັດການແບບຮ້າຍກວ່າປະເທດລາວພວກເຈົ້າອີກ. 9 ປີ 10 ປີຜ່ານມາ ປະຊາຊົນປາກເວົ້າຂຶ້ນ, ພາກັນເດີນຂະບວນ ເອົາເຄມີໄປຖິ້ມໃສ່ ຫວ່ານໃສ່ ຂ້າປະຊາຊົນຕົນເອງ. ແຕ່ເຂົາຍອມບໍ່? ເຂົາບໍ່ຍອມ ເພາະຜະເດັດການຕ້ອງໄດ້ເອົາອອກ. ຕາຍກໍໃຫ້ພາກັນຕາຍ ຢູ່ໄປມັນກໍເປັນຂີ້ຂ້າມາໃຊ້ຂອງຄົນກຸ່ມໜຶ່ງ. ອັນນີ້ແນວຄິດຂອງພີ່ນ້ອງ ຫຼືວ່າປະຊາຊົນຊີເຣຍ. ດັ່ງນັ້ນເຂົາຕໍ່ສູ້ຈົນມາເຖິງປັດຈຸບັນ. ຄົນໂກງຊາດ, ຄົນກົດຂີ່ຂົ່ມເຫງປະຊາຊົນຜະເດັດການ ກໍໄດ້ບິນໜີ ຍ້ອນອຳນາດຂອງປະຊາຊົນ. ບໍ່ມີລັດຖະບານຍຸກໃດ, ບໍ່ມີລັດຖະບານລຸ້ນໃດ, ບໍ່ມີອາດຍາໃດ ຈະຕໍ່ສູ້ກັບອຳນາດຂອງປະຊາຊົນ. ຖ້າຫາກປະຊາຊົນຈັບມືຖືແຂນກັນຕໍ່ສູ້ ເພາະບໍ່ຢາກເປັນຂີ້ຂ້າມາໃຊ້ຂອງພັກໃດພັກໜຶ່ງ, ກຸ່ມໃດກຸ່ມໜຶ່ງ. ຂ້າພະເຈົ້າຍົກຂຶ້ນມາ ຢາກໃຫ້ປະຊາຊົນລາວຮູ້ ແລະ ເຂົ້າໃຈ. ຂ້າພະເຈົ້າເຫັນໃຈ ແລະ ເຂົ້າໃຈພີ່ນ້ອງໝົດທຸກຄົນວ່າ ບໍ່ມີຜູ້ໃດດອກຢາກເສຍເວລາຂອງຕົນເອງ ໄປເຮັດວຽກໃຫ້ລັດຖະບານຟຣີຫັ້ນນະ. ຕົວຢ່າງ ແປງຖະໜົນຫົນທາງ, ໂຮງຮ່ຳໂຮງຮຽນໄປເຮັດເອງ, ຂົວເຮັດເອງ. ບໍ່ມີຜູ້ໃດຢາກໄປດອກ, ພີ່ນ້ອງປະເທດລາວກໍບໍ່ຢາກໄປ. ແຕ່ບາງເທື່ອ ຄົນລາວເຮົານີ້, ປະຊາຊົນລາວເຮົານີ້ ວ່າຕັ້ງແຕ່ຕົນເອງຮັກຊາດ, ແຕ່ຊາດບໍ່ໄດ້ຮັກພວກເຈົ້າ. ຊາດຜູ້ໃດ? ລັດຖະບານ. ລັດຖະບານບໍ່ໄດ້ຮັກພວກເຈົ້າ. ຄັນລັດຖະບານຮັກພວກເຈົ້າ, ເຂົາກໍເຮັດແບບປະເທດອື່ນນັ້ນ. ຂາຍບໍ່ໂລຫະທົ່ວປະເທດລະ, ນັບຕັ້ງແຕ່ບໍ່ເກືອ, ບໍ່ເງິນ, ບໍ່ຄຳ, ເຂື່ອນກໍຫຼາຍກວ່າໝູ່, ຕົ້ນໄມ້ກໍຈົນວ່າດັບ. ເງິນກີບ 1 ບາດນີ້ບໍ່ເຖິງປະຊາຊົນ, ກີບ 1 ບາດນີ້ບໍ່ເຂົ້າຄັງຫຼວງ. ຈັກວ່າໄດ້ວ່າເສຍເທົ່າໃດ, ລະບໍ່ລາຍງານປະຊາຊົນ. ອັນນັ້ນເພິ່ນເອີ້ນວ່າລັດຖະບານຜະເດັດການ, ອັນນັ້ນແມ່ນສັກດິນາຄອງເມືອງ ຫຼືວ່າໂຈນຄອງເມືອງ. ບໍ່ໄດ້ໃສ່ຮ້າຍປ້າຍສີຜູ້ໃດ, ແຕ່ມັນເປັນຄວາມຈິງ. ຂ້າພະເຈົ້າເອົາຄວາມຈິງມາປາກມາເວົ້າ ເພື່ອໃຫ້ປະຊາຊົນນັ້ນເຂົ້າໃຈ. ຄັນເຂົ້າໃຈແລ້ວ, ບໍ່ຢາກເປັນຂີ້ຂ້າມາໃຊ້ລັດຖະບານ ຫຼືວ່າທ່ານນັ້ນທ່ານນີ້, ເຈົ້າເມືອງເຈົ້າແຂວງ, ຂຶ້ນໄປເຖິງປະທານປະເທດ, ກໍແມ່ນໄດ້ຕໍ່ສູ້ເດີພີ່ນ້ອງເດີ. ກົ້ມຫົວໃຫ້ໂຈນ, ເຂົາຈະກົດຂີ່ຂົ່ມເຫງໄປຕະຫຼອດ. ແນວເຂົາມັກ, ແນວອາຊີບເຂົາ. ເຂົາເຫັນປະຊາຊົນທຸກຍາກ, ເຂົາເຫັນປະຊາຊົນເປັນຂີ້ຂ້າມາໃຊ້ເຂົາ, ເຂົາແຮ່ງດີໃຈ. ນັບຕັ້ງແຕ່ດິນດອນຕອນຫຍ້າ ເຂົາຍັງບໍ່ຢາກໃຫ້ປະຊາຊົນ, ລະຊິເຮັດຈັ່ງໃດອີກ? ປານໃດພວກເຈົ້າຊິເຂົ້າໃຈ? ນັບຕັ້ງແຕ່ເຈົ້າຫົວຄູບາ ກໍຍັງໄດ້ໄປເຮັດດິນ, ກໍຍັງໄດ້ໄປເຮັດຖະໜົນຫົນທາງ. ມັນບໍ່ມີປະເທດໃດດອກ, ມັນບໍ່ມີຍຸກໃດສະໄໝໃດດອກ. ລັດທິຄອມມິວນິດນີ້ ຂ້າພະເຈົ້າຈະບອກໄປເຖິງລາວນອກພ້ອມ. ເຂົາບໍ່ນັບຖືສາສະໜາ, ເຂົາບໍ່ເຊື່ອ. ປັດຈຸບັນນີ້ເຂົາໃຊ້ສາສະໜາພຸດນີ້ ກໍຍ້ອນວ່າຄົນລາວໝົດໂລກນີ້, ທົ່ວໂລກນີ້ລະ ຟັງເຊື່ອງົມງາຍນຳສາສະໜາ. ເຂົາກໍເລີຍຖືໂອກາດສວຍໃຊ້ສາສະໜານີ້ ໃຫ້ເປັນສົບເປັນປາກໃຫ້ລັດຖະບານ ໄປບອກປະຊາຊົນ ບໍ່ໃຫ້ປາກຕໍ່ສູ້ກັບລັດຖະບານ, ໃຫ້ພາກັນແປງຖະໜົນຫົນທາງ, ໃຫ້ພາກັນແປງຂົວ, ໂດຍມີການນຳຍາຄູນັ້ນ, ຍາທ່ານນີ້, ຄູບານັ້ນ, ຄູບານີ້. ຖ້າຫາກວ່າຄູບາ ຫຼືວ່າສາສະໜານີ້ເວົ້າຫຍັງ, ປະຊາຊົນລາວນອກພ້ອມຫຼາຍເປີເຊັນ, 95 ເປີເຊັນລາວນອກຄືກັນ ຟັງຄວາມ. ຈັກວ່າຖືກວ່າຜິດ, ເທຫົວໂລ້ນມານຸ່ງເຄື່ອງເຫຼືອງ ແລ້ວແມ່ນນົບໄປໂລດ. ບໍ່ທັນໄດ້ຕິຊົມສາສະໜາເທື່ອເດີ, ຂ້າພະເຈົ້າກໍສາສະໜາພຸດເດ້. ຕິຊົມລະບອບ, ລະບອບຄອມມິວນິດນີ້ມັນບໍ່ດີ. ລະບອບຄອມມິວນິດນີ້ເອົາປະຊາຊົນເປັນຂີ້ຂ້າມາໃຊ້ເຂົາ. ນັບຕັ້ງແຕ່ສາສະໜາພະສົງຢູ່ໃນວັດ ເຂົາກໍເອົາມາໃຊ້, ເປັນເຄື່ອງມືຂອງລັດຖະບານ. ເຫັນບໍ່ຢູ່ປະເທດລາວຫັ້ນ? ເຮັດລຽບຮ້ອຍແລ້ວ, ຈັກວ່າປະຊາຊົນ, ຈັກວ່າແນວໂຮມ, ຈັກວ່າກອງຫຼອນ, ຈັກວ່ານາຍບ້ານ, ຈັກວ່າກຸ່ມນັ້ນກຸ່ມນີ້, ກຸ່ມຊາວໜຸ່ມ, ກຸ່ມຍິງຊາຍ, ກຸ່ມຍິງສະຫະພອກສະຫະພັນ, ເພິ່ນພາກັນໄປແປງຖະໜົນຫົນທາງ. ແປງລຽບຮ້ອຍແລ້ວ, ເຈົ້າເມືອງກໍຍ່າງມາລະ, ອັນນີ້ແມ່ນຜົນງານຂອງຜູ້ນັ້ນຜູ້ນີ້, ການນຳພາຂອງອາຈານຢູ່ວັດນັ້ນວັດນີ້. ນັ້ນ, ເຂົາໃຊ້ສາສະໜາ. ເພາະຄົນລາວນີ້ບໍ່ຖຽງ, ຖຽງສາສະໜາຢ້ານບາບ. ຜົນສຸດທ້າຍ, ຄອມມິວນິດ, ພັກລັດຢູ່ໃນປະເທດລາວ ກໍເລີຍສວຍໃຊ້ສາສະໜານີ້ ໃຫ້ມັນເປັນເຄື່ອງມືຂອງລັດຖະບານ ແລະ ນຳພາປະຊາຊົນເຮັດທຸກສິ່ງທຸກຢ່າງ. ປະຊາຊົນກໍເຊື່ອໝັ້ນໃນສາສະໜາ, ກໍເລີຍບໍ່ປາກບໍ່ເວົ້າ ແລະ ວ່າຕົນເອງນີ້ຮັກຊາດ ແລະ ວ່າຕົນເອງນີ້ຊິໄດ້ຂຶ້ນສະຫວັນ. ຜູ້ຂຶ້ນສະຫວັນປັດຈຸບັນແມ່ນລັດຖະບານລາວ, ພັກລັດ. ຜູ້ຕົກນະລົກປັດຈຸບັນລະແມ່ນປະຊາຊົນຜູ້ທຸກຍາກຢູ່ໃນປະເທດລາວ. ປັດຈຸບັນພວກເຈົ້າຕົກນະລົກ. ຍ້ອນຫຍັງ? ຍ້ອນລັດຖະບານພວກເຈົ້າ. ລັດຖະບານບໍ່ຮັບໃຊ້ຊາດ ແລະ ລັດຖະບານບໍ່ຮັບໃຊ້ປະຊາຊົນ. ນອກຈາກບໍ່ຮັບໃຊ້ແລ້ວ ຍັງມາກົດຂີ່ຂົ່ມເຫງ. ຕື່ນຂຶ້ນພີ່ນ້ອງ. ຂ້າພະເຈົ້າບໍ່ໄດ້ມາຍໍມາຍັນສາສະໜາ, ບໍ່ໄດ້ມາຍໍມາຍັນຄົນລາວ. ຂ້າພະເຈົ້າຮັກແພງນັບຖືຄົນລາວ, ເຊື້ອຊາດລາວ, ສັນຊາດອາເມລິກາ, ສາຍເລືອດລາວ. ເຫັນປະຊາຊົນລາວແປງຖະໜົນຫົນທາງ ເປັນຂີ້ຂ້າມາໃສ່ລັດຖະບານ, ຂ້າພະເຈົ້າບໍ່ໄດ້ດີໃຈດອກ. ເພາະຢາກໃຫ້ໝົດທຸກຄົນ, ຄົນລາວເຮົາທົ່ວໂລກນີ້ ມີສິດ, ມີສຽງ, ມີອຳນາດ ເທົ່າທຽມກັບລັດຖະບານ, ເທົ່າທຽມກັບທ່ານນັ້ນທ່ານນີ້. ບໍ່ວ່າລາວໃນ, ບໍ່ວ່າລາວນອກ, ບໍ່ຢາກເຫັນຄົນລາວເປັນຂີ້ຂ້າມາໃສ່ຊາດອື່ນ ຫຼືວ່າລັດຖະບານຂອງຕົນເອງ. ເພາະຂ້າພະເຈົ້າເປັນຄົນຍຶດໝັ້ນໃນຄວາມຖືກຕ້ອງ, ບໍ່ຍຶດໝັ້ນໃນຄວາມຖືກໃຈ. ຂ້າພະເຈົ້າມັກຄວາມເປັນທຳ, ຂ້າພະເຈົ້າມັກຄວາມເປັນທຳ ແລະ ຄວາມຖືກຕ້ອງ. ຖ້າບໍ່ມີຄວາມຖືກຕ້ອງ, ຖ້າບໍ່ມີຄວາມເປັນທຳ, ຂ້າພະເຈົ້າຈະປາກ, ຈະເວົ້າ, ຈະຕໍ່ສູ້ ເພື່ອຕົນເອງ, ເພື່ອຄອບເພື່ອຄົວ, ເພື່ອບ້ານ, ເພື່ອແຂວງ, ເພື່ອເມືອງ, ເພື່ອປະເທດ, ເພື່ອໂລກໝົດທຸກຄົນ. ອັນນີ້ແມ່ນຄວາມນຶກຄິດຄວາມຝັນຂອງຂ້າພະເຈົ້າ. ບໍ່ໄດ້ອອກມາຕໍ່ສູ້ຜູ້ນັ້ນຜູ້ນີ້ບໍ່. ຂ້າພະເຈົ້າກໍບໍ່ມັກເສິກມັກເສືອ, ບໍ່ມັກຂ້າຟັນລັນແທງກໍບໍ່ມັກຄືກັນ. ແຕ່ເມື່ອໃດຂ້າພະເຈົ້າ, ຄອບຄົວ ຫຼືວ່າປະຊາຊົນ ພ້ອມດ້ວຍມະນຸດໝົດໂລກນີ້ ບໍ່ມີຄວາມເປັນທຳ, ຂ້າພະເຈົ້າຢາກຈະມາຕໍ່ສູ້ເອົາຄວາມເປັນທຳໃຫ້ໝົດທຸກຄົນ. ອັນນີ້ແມ່ນຄວາມຝັນຂອງຂ້າພະເຈົ້າ ຈຶ່ງອອກມາປາກມາເວົ້າ. ໂດຍສະເພາະພີ່ນ້ອງຢູ່ໃນປະເທດລາວ, ຂ້າພະເຈົ້າເຫັນຄວາມຕົກທຸກໄດ້ຍາກ, ຫຼັງສູ້ຟ້າ, ໜ້າສູ້ດິນ, ຍ້ອນເປັນຂີ້ຂ້າມ້າໃຊ້ຂອງລັດຖະບານ. ມັນບໍ່ຖືກເດີພີ່ນ້ອງເດີ. ປະຊາຊົນລາວ ພາກັນຕື່ນຂຶ້ນ, ພາກັນຕໍ່ສູ້, ພາກັນຍາດເອົາສິດທິຂອງພວກເຈົ້າຄືນມາຫາພວກເຈົ້າ, ເພາະສິດທິຂອງພວກເຈົ້າຖືກລັດຖະບານລາວ, ຖືກພັກລັດນີ້ຍຶດໄວ້ນຳກຳມືຂອງເຂົາ ມາຕັ້ງແຕ່ທີ 2 ທັນວາ 1975 ເປັນຕົ້ນມາ, ມາເຖິງປັດຈຸບັນ. ດັ່ງນັ້ນ ພວກເຈົ້າຈຶ່ງເປັນຂີ້ຂ້າມ້າໃຊ້ລັດຖະບານ, ປາກບໍ່ໄດ້ໄອບໍ່ດັງ. ເຈົ້າເມືອງເຈົ້າແຂວງ, ທ່ານນາຍົກ, ທ່ານປະທານປະເທດ, ພວກເຈົ້າກໍບໍ່ເຄີຍໄດ້ເລືອກເອົາຈັກເທື່ອ. ຍ້ອນພວກເຈົ້າບໍ່ມີສິດ, ຍ້ອນພວກເຈົ້າບໍ່ມີສຽງ, ຍ້ອນພວກເຈົ້າບໍ່ມີປະຊາທິປະໄຕ, ຍ້ອນລະບອບເນົ່າເໝັນເປື່ອຍເຫຍື່ອຍ ແລະ ລ້າຫຼັງຄອມມິວນິດນີ້ເຂົ້າໄປໃນປະເທດ. ດັ່ງນັ້ນ ລັດຖະບານກໍຄວນເຂົ້າໃຈ, ປະຊາຊົນກໍຄວນເຂົ້າໃຈ. ທາງທີ່ດີ ລັດຖະບານຕ້ອງພາກັນປ່ຽນລະບອບນີ້ເອົາຖິ້ມ. ແບບສະຫະພາບໂຊວຽດເກົ່ານັ້ນ ມັນບໍ່ໄດ້ເລື່ອງ. ເອົາຖິ້ມໄປໂລດ. ມັນເນົ່າ ມັນເໝັນ ມັນເຮັດໃຫ້ຊາດທຸກຍາກ, ມັນເຮັດໃຫ້ປະຊາຊົນທຸກຍາກ, ເຂົ້າກອກໝໍ້ບໍ່ມີ ວ່າຊັ້ນຊະ. ຖ້າພວກເຈົ້າ ໝາຍເຖິງລັດຖະບານ ເອົາ ອົາລະບອບນີ້ຖິ້ມໄດ້ປຶບ ປະເທດລາວກໍເປັນເອກະລາດແລ້ວເດ້. ປະຊາຊົນກໍມີສິດມີສຽງແລ້ວ. ເມື່ອໃດປະຊາຊົນມີສິດມີສຽງ, ເມື່ອນັ້ນລັດຖະບານກໍຊິດີໃຈ, ເພາະລັດຖະບານນີ້ປະຊາຊົນເລືອກມາເປັນຜູ້ຮັບໃຊ້ປະຊາຊົນ. ລັດຖະບານນີ້ນະ ເປັນຜູ້ຮັບໃຊ້ປະຊາຊົນເດ້. ບໍ່ແມ່ນເປັນຜູ້ໃຊ້ປະຊາຊົນ, ບໍ່ແມ່ນເດ້, ເປັນຜູ້ຮັບໃຊ້ປະຊາຊົນ. ໃນເວລານັ້ນປະຊາຊົນກໍຊິດີໃຈ. ດັ່ງນັ້ນມີຕົວດຽວມາຂວາງຄໍພວກເຈົ້າຢູ່ພາຍໃນປະເທດໝົດທຸກຄົນ ແລະແມ່ນລະບອບຄອມມິວນິດນີ້. ພວກເຈົ້າຕ້ອງຫາວິທີປ່ຽນລັດຖະບານ. ລັດຖະບານຕ້ອງຫາວິທີປ່ຽນ. ຖ້າລັດຖະບານບໍ່ປ່ຽນ, ປະຊາຊົນ 7 ລ້ານຄົນ ພວກເຈົ້າຕ້ອງລຸກຂຶ້ນປ່ຽນເອງ. ບໍ່ດັ່ງນັ້ນ ພວກເຈົ້າ ພໍ່ແມ່ຕາຍໄປ, ລູກຕາຍໄປ, ຫຼານຕາຍໄປ, ເຫຼັນຕາຍໄປ, ກໍຍັງຊິໄດ້ພາກັນແປງຖະໜົນຫົນທາງຄືເກົ່າ, ແປງຂົວຄືເກົ່າ. ຜູ້ເປັນນາຍກໍຊິໄດ້ເປັນເສດຖີຄືເກົ່າ, ຜູ້ເປັນນາຍກໍຍັງຊິໄດ້ເປັນສັກດິນາ ຫຼືວ່າເປັນຄົນຜູ້ນຳທີ່ບໍ່ມີຄວາມຖືກຕ້ອງຄືເກົ່າ. ຖ້າຕ້ອງການຄວາມຖືກຕ້ອງ, ພີ່ນ້ອງຕ້ອງສູ້ເດີພີ່ນ້ອງເດີ. ບໍ່ໄດ້ອອກມາເພື່ອຢາກໃຫ້ຄົນຂ້າຟັນລັນແທງກັນ, ບໍ່ແມ່ນ. ແຕ່ຢາກໃຫ້ປະເທດລາວນັ້ນເປັນປະເທດເອກະລາດ, ເປັນປະເທດປະຊາທິປະໄຕ, ໝາຍເຖິງວ່າໃຫ້ປະຊາຊົນນັ້ນມີສິດມີສຽງ, ນັບຕັ້ງແຕ່ເຈົ້າເມືອງເຈົ້າແຂວງໄປເຖິງຜູ້ໃຫຍ່, ຕ້ອງແມ່ນປະຊາຊົນເປັນຜູ້ເລືອກ. ອັນນີ້ແມ່ນຄວາມຄິດຄວາມເຫັນຂອງຂ້າພະເຈົ້າ. ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.